ວ່າດ້ວຍການຍົກຍ້າຍພະນັກງານໄປປະຈຳການຢູ່ຂະແໜງການອື່ນເນາະ. ມອບຮັບໜ້າທີ່ຫົວໜ້າຄະນະໂຄສະນາອົບຮົມແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ໃນຕອນເຊົ້າຂອງວັນທີ 22 ທັນວາ 2025 ນີ້ ທີ່ຫ້ອງປະຊຸມໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ, ໄດ້ຈັດພິທີມອບຮັບໜ້າທີ່ລະຫວ່າງທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຜູ້ເກົ່າ ແລະ ທ່ານ ພອນປະດິດ ທິບມະນີວົງ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຜູ້ໃໝ່ ແລະ ມອບຮັບໜ້າທີ່ລະຫວ່າງທ່ານປະລິນຍາເອກ ວັນໄຊ ແສນຍອດ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜູ້ເກົ່າ ແລະ ທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜູ້ໃໝ່. ໂດຍການເປັນປະທານຂອງທ່ານ ບຸນທະວີ ສໍສຸກັນ ຮອງເລຂາພັກແຂວງ, ເຂົ້າຮ່ວມມີບັນດາທ່ານຄະນະຫົວໜ້າ ແລະ ພະນັກງານທັງສອງພາກສ່ວນເຂົ້າຮ່ວມນຳ. ໃນພິທີ ທ່ານ ສົມຈິດ ຫົງວິໄລຈິດ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ເລກທີ 07091018/ຄປຂ ລົງວັນທີ 12 ທັນວາ 2025 ວ່າດ້ວຍການຍົກຍ້າຍພະນັກງານໄປປະຈຳຢູ່ຂະແໜງການອື່ນ, ວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານນຳພາຄຸ້ມຄອງ, ໂດຍຕົກລົງຍົກຍ້າຍທ່ານນາງ ພອນສະຫວັນ ສັກຕິຄຸນ ຫົວໜ້າຄະນະໂຄສະນາອົບຮົມແຂວງ ແຕ່ງຕັ້ງເປັນຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ແລະ ຍົກຍ້າຍທ່ານ ພອນປະດິດ ທິບມະນີວົງ ຮອງຫົວໜ້າຄະນະຈັດຕັ້ງແຂວງ ແຕ່ງຕັ້ງເປັນຫົວໜ້າຄະນະໂຄສະນາອົບຮົມແຂວງ, ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 1838-1839/ຄພຂ ລົງວັນທີ 22 ທັນວາ 2025 ວ່າດ້ວຍການປົງຕົວແຕ່ງຕັ້ງເລຂາໜ່ວຍພັກ, ໂດຍແຕ່ງຕັ້ງສະຫາຍນາງ ພອນສະຫວັນ ສັກຕິຄຸນ ເປັນເລຂາໜ່ວຍພັກໂຮງຮຽນການເມືອງ ແລະ ການປົກຄອງແຂວງ, ແຕ່ງຕັ້ງສະຫາຍ ພອນປະດິດ ທິບມະນີວົງ ເປັນເລຂາໜ່ວຍພັກຄະນະໂຄສະນາອົບຮົມແຂວງ. ຈາກນັ້ນ ທ່ານນາງ ພອນສະຫວັນ ສັກຕິຄຸນ ແລະ ທ່ານປະລິນຍາເອກ ວັນໄຊ ແສນຍອດ ໄດ້ຜັດປ່ຽນກັນຂຶ້ນຜ່ານບົດສະຫຼຸບຕີລາຄາການຊີ້ນຳນຳພາໃນໄລຍະທີ່ຜ່ານມາ. ພ້ອມກັນນັ້ນ, ໃນພິທີກໍໄດ້ເຊັນບົດບັນທຶກມອບຮັບໜ້າທີ່ຫົວໜ້າຄະນະໂຄສະນາອົບຮົມແຂວງຜູ້ເກົ່າ ແລະ ຜູ້ໃໝ່, ບົດບັນທຶກມອບຮັບຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜູ້ໃໝ່ ແລະ ຜູ້ເກົ່າ. ໂອກາດນີ້ ທ່ານ ບຸນທະວີ ສໍສຸກັນ ຮອງເລຂາພັກແຂວງ ໄດ້ມີຄຳເຫັນຍ້ອງຍໍຊົມເຊີຍຕໍ່ຜົນງານທີ່ທັງຫົວໜ້າຜູ້ເກົ່າ ແລະ ຜູ້ໃໝ່ຍາດມາໄດ້, ພ້ອມທັງເນັ້ນໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ສືບຕໍ່ສຸມສະຕິປັນຍາ, ຄວາມຮູ້ຄວາມສາມາດເຂົ້າໃສ່ການຊີ້ນຳນຳພາຂົງເຂດວຽກງານທີ່ຕົນເອງຮັບຜິດຊອບ ໃຫ້ມີບາດກ້າວໃໝ່ພັດທະນາຂຶ້ນກວ່າເກົ່າ, ຊອກຮູ້ຮ່ຳຮຽນ, ສືບທອດມູນເຊື້ອການນຳພາທີ່ດີຂອງຜູ້ນຳຮຸ່ນກ່ອນ, ເຮັດໃຫ້ວຽກງານວິຊາສະເພາະໃຫ້ມີການຫັນປ່ຽນໃໝ່, ສືບຕໍ່ສາມັກຄີໃຫ້ແໜ້ນແຟ້ນ, ປະຕິບັດນະໂຍບາຍຕາມຄວາມອາດສາມາດທີ່ມີຢູ່, ສ້າງແຜນການ, ໂຄງການ, ກວດກາຄືນບັນດາໜ້າວຽກທີ່ຈະຈັດຕັ້ງປະຕິບັດໃນຕໍ່ໜ້າ. ວຽກໃດທີ່ປະສົບຜົນສຳເລັດ, ວຽກໃດຍັງຄ້າງຄາທີ່ຈະສືບຕໍ່ປະຕິບັດໃຫ້ສຳເລັດ ເພື່ອພັດທະນາວຽກງານໃຫ້ດີຂຶ້ນໄປເລື້ອຍໆ.